ເອົາ ພີ່ນ້ອງເອີຍ ເປີດພາບມາອີກ ບາດນີ້ກໍຢູ່ເຮືອນຢູ່ຊານ ຢູ່ຮ້ານຄ້າຮ້ານຂາຍຄືເກົ່າ ຫົວກໍຫຍຸ້ງຕຸງໆຢູ່ ທັນໄດ້ອາບຮອດນ້ຳເນາະ ພີ່ນ້ອງເນາະ. ໂອ້ຍ ຫາກໍມາແຕ່ວຽກແຕ່ງານ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ເຮົາກະຢູ່ເຮືອນຢູ່ຊານ ພີ່ນ້ອງເອີຍ ກະຊິມາອັດຄລິບແຈ້ງພໍ່ແມ່ພີ່ນ້ອງ ແຈ້ງ FC ເນາະ ສຳລັບທີ່ພີ່ນ້ອງກໍທັກຖາມທັກທ້ວງເຂົ້າມາຫຼາຍເນາະ. ມື້ນີ້ຊິມາເວົ້າກັນສອງເລື່ອງເນາະ ພີ່ນ້ອງເນາະ. ເລື່ອງແລກກໍຄືເລື່ອງວັດ ເລື່ອງສົມທົບເງິນຊື້ທີ່ໃຫ້ວັດ ຖວາຍວັດປ່າມະຫາວັນ ບ້ານໂພນສິມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ເລື່ອງທີສອງກໍເລື່ອງບ່າວຕຽງລົງໃຕ້ ວ່າຊິລົງມື້ໃດຈັ່ງໃດເນາະ ປະມານນີ້ ພີ່ນ້ອງເອີຍ. ຢາກມາແຈ້ງພີ່ແຈ້ງນ້ອງ ເຂົ້າມາທັກຖາມກັນຫຼາຍເນາະ. ເອົາເລື່ອງໃດກ່ອນເນຍ? ເລື່ອງລົງໃຕ້ກ່ອນກໍໄດ້. ເອົາເລື່ອງລົງໃຕ້ກ່ອນເນາະ. ບ່າວຕຽງກະຊິມາແຈ້ງພີ່ແຈ້ງນ້ອງຈັ່ງຊີ້ ພີ່ນ້ອງເອີຍ ຄືເລື່ອງລົງໃຕ້ ລົງຫານ້ອງເດີມ ລົງຫານ້ອງສາລີ ແລກໆວ່າຊິລົງຕັ້ງແຕ່ 3-4 ມື້ກ່ອນພຸ້ນແຫຼະ ແຕ່ພໍດີມາຕິດເຮັດເຮືອນເຮັດບ້ານໃຫ້ອ້າຍອາດກັບເອື້ອຍບົວຄຳ ກໍເລີຍບໍ່ໄດ້ໄປ ພີ່ນ້ອງເອີຍເນາະ ກໍເລີຍໂຈະກ່ອນ. ພໍເຮັດເຮືອນອ້າຍອາດກັບເອື້ອຍບົວຄຳແລ້ວແລ້ວ ກໍຊິມາຕິດອັນນ່າ ເຮັດບຸນແຈກເຂົ້ານຳປ້າບ່າວຕຽງ ມື້ວັນທີ 13 ຊິຮອດນີ້ ພີ່ນ້ອງ. ມື້ນີ້ກໍວັນທີ 10 ວັນທີ 11 ແຫຼະ ເຮົາເອົາຄລິບລົງນີ້ ວັນທີ 11 ເນາະ. ນີ້ມື້ຕື່ນຈົນເຊົ້າ ວັນນີ້ວັນທີ 11 12 13 ແມ່ນຮອດແລ້ວແຫຼະ ພີ່ນ້ອງເອີຍ. ກໍຄືຍັງອີກ 2 ມື້ ບ່າວຕຽງກໍເລີຍໃຫ້ແລ້ວບຸນປ້າກ່ອນ ຊິລົງທີດຽວ ກໍຄືວັນທີ 13 ອາດຈະບໍ່ແມ່ນ 14 ກໍ 15 ປະມານນີ້. ໄຟກໍດັບ ພີ່ນ້ອງເອີຍ ບາດນີ້. ອ້າວ ເອົາ ພີ່ນ້ອງເອີຍເນາະ ເມື່ອກີ້ນີ້ໄຟດັບ ຢູ່ໆກໍດັບປຸບບາດດຽວເລີຍ. ໂອ້ຍ ເອົາ ມາຕໍ່ ພີ່ນ້ອງເອີຍ ເລື່ອງລົງໃຕ້ ບ່າວຕຽງກະປະມານວັນທີ 14 ຫຼື 15 ນີ້ແຫຼະ ຊິລົງໄປເນາະ ພີ່ນ້ອງເນາະ. ລໍໃຫ້ແລ້ວບຸນກ່ອນ ແລ້ວບຸນແຈກເຂົ້າທັງປ້າກ່ອນ ທີ່ລາວເສຍມື້ນັ້ນແຫຼະ ພີ່ນ້ອງເອີຍເນາະ ທີ່ເຮົາໄປສົ່ງສະການ ທີ່ພີ່ນ້ອງກໍອາດຈະເຫັນຫຼາຍຄົນຢູ່ ພີ່ນ້ອງເອີຍ ອາດຈະຮັບຮູ້ເບິດແລ້ວແຫຼະເນາະ. ບ່າວຕຽງກະຊ່ອຍວຽກຊ່ອຍງານ ແລ້ວກະເຮັດບຸນເຮັດທານນຳເພິ່ນກ່ອນ ພີ່ນ້ອງເອີຍ ແລ້ວຊິລົງໄປ ເພາະວ່າທັງບ່າວລີກັບບ່າວຍາວກະລົງໄປດູແລຢູ່ ເພິ່ນກະເປັນງານເບິດແລ້ວ ພີ່ນ້ອງເອີຍ. ບ່າວລີກັບບ່າວຍາວກະລົງໄປສົມທົບກັບບ່າວນົງ ບ່າວເຈັບ ບ່າວຕູນ ບ່າວໂກ ກະໜ້າຈະໂອເຄແຫຼະ ບ່າວຕຽງວ່າ. ເພາະວ່າແຕ່ກ່ອນກໍບໍ່ມີໃຜ ທີ່ບ່າວຕຽງກໍເລີຍແບບລົງໄປແບບລີບໆເລັ່ງໆແດ່ ແຕ່ວ່ານີ້ມີຄົນເບິ່ງແທນກໍສະບາຍໃຈໄປລະດັບໜຶ່ງ. ທາງບ່າວຕຽງກໍຊິເກັບງານເກັບການຢູ່ພີ້ ແລ້ວກໍເຮັດບຸນເຮັດແຈກເຂົ້ານຳປ້າແລ້ວກໍຊິຕາມລົງໄປເນາະ. ປະມານນີ້ພີ່ນ້ອງ ແຈ້ງຂ່າວເລື່ອງລົງໄປຫານ້ອງເດີມ ແລ້ວກໍນ້ອງສາລີ ແລ້ວກໍເລື່ອງວັດບາດນີ້ ເລື່ອງວັດຫຼາຍຄູ່ຫຼາຍຄົນກໍຍັງບໍ່ເຂົ້າໃຈປານໃດ ກໍຖາມມາຫຼາຍວ່າ ບ່າວຕຽງ ສະຫຼຸບນີ້ຢາກສົມທົບຊື້ທີ່ຖວາຍວັດ ລາຄາເທົ່າໃດ ເລີ່ມຕົ້ນ ຊິຊ່ອຍໄດ້ສ່ຳໃດ ຫຼັກຮ້ອຍຫຼັກພັນໄດ້ບໍ່ ຫຼືຈັ່ງໃດ ມີຄຳຖາມມາຫຼາຍຢູ່. ດຽວຊິບອກພໍ່ແມ່ພີ່ນ້ອງໃຫ້ລະອຽດແບບນີ້ໜ້ອຍໜຶ່ງພີ່ນ້ອງເອີຍ ຄືເລື່ອງວັດນີ້ ຄືທາງວັດ ຫຼືທາງພະອາຈານນີ້ ແບບວ່າເຫັນວ່າມັນເໝາະດີ ທີ່ວ່າທີ່ສ່ວນນັ້ນນະ ທີ່ສ່ວນນັ້ນມັນເປັນປ່າ ປ່າແຕ່ກ່ອນນະ ມັນຊິເປັນປ່າ ປ່າທຶບເລີຍແຫຼະພີ່ນ້ອງເອີຍເນາະ ຄ້າຍຄືປ່າສະຫງວນນີ້ແຫຼະ ແຕ່ວ່າມັນເປັນຂອງບຸກຄົນ ແລ້ວບາດນີ້ແຫຼະ ເພິ່ນກໍຢາກຂາຍ ບໍ່ແມ່ນເພິ່ນຢາກຂາຍດອກ ທາງໄວຍາວັດຊະກອນຂອງວັດນີ້ແຫຼະ ໄປຂໍຊື້ນຳເພິ່ນເອງ ຄືຢາກຊື້ຖວາຍໃຫ້ວັດນັ້ນແຫຼະ ເພາະວ່າມັນຊິໄດ້ກວ້າງ ພີ່ນ້ອງເອີຍ ຕອນນີ້ມັນຢາກຄັບແຄບຢູ່ ແລ້ວກະຊິໄດ້ມີພື້ນທີ່ກວ້າງເນາະ ກໍຊິໃຫ້ເປັນວັດປ່າເຕັມຮູບແບບຫັ້ນນະ ພີ່ນ້ອງເອີຍ ປະມານ 5 ໄຮ່ກວ່າ ຫຼືວ່າເກືອບໆເຮັກຕາ ເອີ້ນບ້ານເຮົານະ ເພິ່ນຢາກຂາຍ 400,000 ບາດ ຖາມວ່າແພງບໍ່? ແພງໃດ໋ ສຳລັບບ່າວຕຽງເນາະ ທີ່ 5 ໄຮ່ກວ່າ ມັນເກືອບໄຮ່ລະແສນນະ ພີ່ນ້ອງເອີຍ ທີ່ຈິງມັນແພງ ແຕ່ວ່າ ຄືຕ້ອງເຂົ້າໃຈວ່າເພິ່ນບໍ່ໄດ້ຢາກຂາຍ ເພິ່ນບໍ່ໄດ້ເດືອດຮ້ອນເງິນ ເຈົ້າຂອງເພິ່ນກໍມີເງິນຫັ້ນແຫຼະ ແຕ່ວ່າທາງວັດນີ້ເພິ່ນຢາກໄດ້ ພີ່ນ້ອງເອີຍ ໄວຍາວັດຊະກອນທາງວັດຢາກຊື້ ຢາກໃຫ້ວັດໄດ້ຫັ້ນນະ ທາງພະອາຈານເພິ່ນກໍຢາກໄດ້ ແລ້ວບັດນີ້ທາງເຮົາອອກຕົນຍາດໂຍມ ເປັນຄາລະວາດ ກໍຂົນຂວາຍ ຊອກຫາ ຫຼືວ່າລະດົມເງິນມາຊື້ໃຫ້ເພິ່ນ ຜູ້ເລີ່ມແລກກໍແມ່ນແມ່ເພັງ ແມ່ເພັງກໍເປັນຜູ້ຖວາຍດິນໃຫ້ວັດເຈົ້າແລກຫັ້ນ ມັນຊິມີສາມຄົນຖວາຍດິນໃຫ້ວັດ ກ່ອນຊິເປັນວັດປ່າມະຫາວັນນີ້ ພີ່ນ້ອງເອີຍ. ບາດນີ້ແມ່ເພັງເພິ່ນກະຄືເພິ່ນຢາກໄດ້ໃຫ້ຖວາຍໃຫ້ວັດແຮງຫັ້ນແຫຼະ ເພິ່ນກະເອົາເງິນຕົນເອງນີ້ນະ ເງິນເຈົ້າຂອງນີ້ແຫຼະ 100,000 ບາດທີ່ເກັບໂຮມມາໄດ້ ອັນນ່າ ຊິຕຽມຊິຊື້ດິນຖວາຍວັດນີ້ເນາະ. ບາດນີ້ມັນກະຍັງຂາດຢູ່ 300,000 ເພາະວ່າຄ່າດິນມັນ 400,000 ບາດ ພີ່ນ້ອງເອີຍ. ແຕ່ບາດນີ້ບ່າວຕຽງກະ ໂອ້ ຖືວ່າຢາກທຳບຸນ ກໍຢາກໄດ້ບຸນ ບ່າວຕຽງເຄີຍໄປປະວາລະນານຳພະອາຈານວ່າ ຖ້າມີຜູ້ຢາກຂາຍດິນຕິດກັບວັດນີ້ ບອກທາງຂ້ານ້ອຍແດ່ ບ່າວຕຽງເຄີຍປະວາລະນາໄວ້ເນາະ ເພາະວ່າບ່າວຕຽງຢາກໄດ້ບຸນ ບ່າວຕຽງຢາກເຮັດບຸນ ຊື້ທີ່ຊື້ທາງຖວາຍວັດນີ້ໄດ້ບຸນໄດ້ກຸສົນຫຼາຍເດ້ພີ່ນ້ອງ. ສ້າງກຸຕິວິຫານໃຫ້ວັດ ຊື້ທີ່ຖວາຍວັດ ໃຫ້ເປັນທີ່ສຳນັກທີ່ພັກຂອງພະສົງອົງເຈົ້າ ຜູ້ມາແຕ່ທິດທັງສີ່ ຄືໄດ້ບຸນມະຫາສານ. ບ່າວຕຽງກໍຢາກໄດ້ບຸນສ່ວນນີ້ ບ່າວຕຽງກໍຊິເອົາເງິນຕົນເອງເກັບຫອມລອມລິບມາໄວ້ເນາະ ຫຼາຍເດືອນແຫຼະພີ່ນ້ອງ ເກັບໄວ້ ຕັ້ງໃຈນີ້ແຫຼະ ຊິຊື້ທີ່ຖວາຍວັດ ແຕ່ວ່າເຮົາກໍບໍ່ມີເງິນຫຼາຍປານນັ້ນ ຊິໂປະບາດດຽວນະ ບ່າວຕຽງກະມີຢູ່ປະມານ 4-5 ໝື່ນ ກະແຈ້ງທາງແມ່ເພັງເພິ່ນໄປແລ້ວວ່າ ບ່າວຕຽງຊິສົມທົບນຳ 50,000 ບາດ. ຖ້າບ່າວຕຽງມີເງິນຫຼາຍກໍຢາກຊື້ໃຫ້ເບິດບາດດຽວເລີຍແຫຼະພີ່ນ້ອງເອີຍເນາະ ຄືຢາກໄດ້ບຸນຫັ້ນນະພີ່ນ້ອງ ແຕ່ວ່າມັນກະກຳລັງເຮົາມີສ່ຳນີ້ເນາະພີ່ນ້ອງເນາະ. ຖາມວ່າບ່າວຕຽງມີກວ່າຫັ້ນບໍ່? ກໍມີກວ່າຫັ້ນຢູ່ຈັກເລັກຈັກໜ້ອຍ. ຖາມວ່າເຮົາຊິເອົາໄປຊື້ໃຫ້ວັດເບິດ ມັນເປັນການບຽດບຽນຕົນເອງ. ບາດນີ້ພະພຸດທະເຈົ້າເພິ່ນສອນວ່າ ການທີ່ຊ່ອຍ ຫຼືວ່າທຳບຸນນີ້ ບໍ່ໃຫ້ບຽດບຽນຜູ້ອື່ນ ແລະ ບຽດບຽນຕົນເອງ. ເພາະສະນັ້ນເຮົາກໍຊ່ອຍສ່ຳທີ່ເຮົາຊ່ອຍໄດ້ ເຮົາກໍເກັບໄວ້. ສົມມຸດເຮົາມີ 100,000 ບາດ ເຮົາແບ່ງຊ່ອຍຈັກ 50,000 50,000 ບາດເຮົາເກັບໄວ້ ເຮົາກໍເອົາໄວ້ ເວລາລູກເຈັບເປັນ ເຮົາເອງນີ້ແຫຼະ ພໍ່ແມ່ເຈັບເປັນ ໄປເຂົ້າໂຮງບານ ເຮົາຊິເອົາເງິນມາແຕ່ໃສ ເຮົາກໍຕ້ອງເກັບໄວ້ ເຮົາ ແບ່ງທຳບຸນນຳແດ່ ເອົາໄວ້ຈຸນເຈືອຄອບຄົວແດ່ ປະມານນີ້ພີ່ນ້ອງເອີຍ. ບ່າວຕຽງກໍເລີຍໄດ້ບອກທາງແມ່ເພັງເພິ່ນ ແລ້ວກໍໄດ້ແຈ້ງເຈດຕະນາທາງໃຫ້ພະອາຈານເພິ່ນຮັບຮູ້ວ່າບ່າວຕຽງຊິຊ່ອຍ 50,000 ບາດເນາະ. ກໍຍັງເຫຼືອຢູ່ 250,000 ບາດ ບາດນີ້ພີ່ນ້ອງເອີຍເນາະ. ກໍໃກ້ເຂົ້າມາ ໃກ້ເຂົ້າມາແລ້ວພີ່ນ້ອງເອີຍເນາະ. ບາດນີ້ຫຼັງຈາກທີ່ບ່າວຕຽງອັດຄລິບໄປໃນມື້ນັ້ນພີ່ນ້ອງເອີຍ ກໍມີຜູ້ໃຫຍ່ໃຈບຸນເພິ່ນກໍຕິດຕໍ່ເຂົ້າມາຫຼາຍຄົນເນາະ ຢາກຝາກເງິນມາສົມທົບຊື້ທີ່ ກໍສາທຸເອົາບຸນນຳກັນພີ່ນ້ອງເອີຍ. ແລ້ວກໍມີຜູ້ໃຫຍ່ສ່ວນໜຶ່ງທີ່ໄດ້ຝາກມາແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ບ່າວຕຽງກໍໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວ ແລ້ວກໍໄດ້ຈົດຊື່ເພິ່ນໄວ້ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ດຽວບ່າວຕຽງຊິຂໍອະນຸຍາດອ່ານຊື່ເພິ່ນ ຜູ້ທີ່ຝາກເງິນມາທຳບຸນພີ່ນ້ອງ ກໍມີຫຼາຍທ່ານຢູ່ແລ້ວ ບ່າວຕຽງຈົດໄວ້ເນາະພີ່ນ້ອງເນາະ. ອັນນີ້ຜູ້ທີໜຶ່ງນີ້ກໍບ່າວຕຽງເອງນີ້ກໍຊິບໍ່ໄດ້ອ່ານດອກ 50,000 ບາດ ບ່າວຕຽງຂຽນໄວ້ເນາະ. ຜູ້ທີສອງນີ້ ພີ່ສຸພະລັດ ທິມາ ຈາກປະເທດໄທ ເພິ່ນຝາກມານີ້ 2,000 ບາດເນາະພີ່ນ້ອງເນາະ ສົມທົບຊື້ທີ່ເດີວ່າຊັ້ນ. ຜູ້ທີສາມນີ້ກໍແມ່ຕຸ້ຍຈາກຝັ່ງໄທ ເພິ່ນຝາກມາ 2,000 ບາດພີ່ນ້ອງເອີຍ. ຜູ້ທີສີ່ນັ້ນກໍພໍ່ວັນນີ ພ້ອມຄອບຄົວຈາກຝັ່ງໄທ ເພິ່ນຝາກມາ 1,000 ບາດເນາະ ກໍສາທຸນຳເດີເນາະ. ແລ້ວກໍຜູ້ທີຫ້ານີ້ແມ່ນແມ່ຄຳ ແມ່ຄຳບໍ່ເນາະ ຄຳ ນາມສະກຸນເພິ່ນຄຳມະນີ ພີ່ນ້ອງເອີຍ ເພິ່ນຝາກມານີ້ 3,000 ບາດເນາະພີ່ນ້ອງເນາະ. ແລ້ວກໍຜູ້ທີຫົກນີ້ແມ່ນພີ່ໂຍຄິນ ນາມສະກຸນໄຊນິຄົມເນາະ ເພິ່ນຝາກມາ 300 ບາດພີ່ນ້ອງເອີຍ. ແລ້ວກໍຜູ້ທີເຈັດນີ້ແມ່ນແມ່ບຸນຕາ ພາມະນີເນາະ ເພິ່ນຝາກມານີ້ 699 ບາດ ພໍ່ແມ່ພີ່ນ້ອງເອີຍ. ດຽວບວກເບິ່ງກ່ອນບາດນີ້ເນາະ ໄດ້ເທົ່າໃດ? 2,000 ບວກສອງ ບວກ 30699 ພໍດີໄດ້ 8,000 ພີ່ນ້ອງ 8,999 ບາດເນາະ. ເລກ 00 ເລີຍ ອັນເລກ 99 ເລີຍ ງາມຂະໜາດ ພໍ່ແມ່ພີ່ນ້ອງເອີຍ. ກະລວມທັງເງິນບ່າວຕຽງເນາະ 50,000 ກະເປັນ 58,999 ບາດ. ອັນນີ້ຄືບ່າວຕຽງບໍ່ໄດ້ຫັກຫຍັງເລີຍເດ້ພີ່ນ້ອງເອີຍ ເພາະຕາມຫຼັກມັນນີ້ ເພິ່ນຝາກເຂົ້າມານີ້ ພີ່ນ້ອງຝັ່ງໄທເພິ່ນຝາກເຂົ້າມາ ມັນກະມີຫັກຄ່າທຳນຽມ 1,000 ຕໍ່ 15 ບາດເນາະ. ສົມມຸດວ່າເພິ່ນຝາກມາ 2,000 ນີ້ກະຫັກໄປ 30 ບາດ ມັນກະຊິບໍ່ຮອດ 2,000. ອັນນີ້ຕ້ອງເຂົ້າໃຈເດີພີ່ນ້ອງເດີ. ແຕ່ບໍ່ເປັນຫຍັງ ບ່າວຕຽງຊິຈົດໃສ່ເຕັມເລີຍ ເພິ່ນຝາກມາ 2,000 ກະຈົດ 2,000 2,000 2,000 ເບິດເລີຍ. ອັນນະເປີເຊັນມັນນະ ບ່າວຕຽງຊິເອົາເງິນບ່າວຕຽງຕື່ມໃສ່ ເພື່ອໃຫ້ເຈດຕະນາຂອງເພິ່ນນີ້ມັນເຕັມເນາະ. ບ່າວຕຽງຕ້ອງຕື່ມໃສ່ທຸກຄົນ. ເພິ່ນຝາກມາ 1,000 ທີ່ຈິງມັນໄດ້ 985 ບາດ ແຕ່ວ່າເຮົາພັດຊິຈົດໃສ່ 985 ບາດບໍ່ໄດ້. ເພິ່ນຝາກມາ 1,000 ເພິ່ນກໍບໍ່ຮູ້ນຳເຮົາດອກ. ແຕ່ນີ້ຄືຄວາມຈິງ ພີ່ນ້ອງເອີຍ ເນາະ. ບ່າວຕຽງຊິເອົາເງິນບ່າວຕຽງເຕີມໃສ່ທຸກຄົນເລີຍ. ສົມມຸດວ່າເພິ່ນຝາກມາ 10,000 ບາດ ເຮົາກໍຕ້ອງເຕີມໃສ່ 150 ບາດ ເພາະວ່າເຮົາຕ້ອງໄປໂອນ ເຮົາຕ້ອງໄປເອົາຢູ່ຮ້ານແລກປ່ຽນ ເພິ່ນກໍຕ້ອງຫັກເປີເຊັນແບບນີ້ທຸກຄົນ. ຝາກເງິນມາປະເທດລາວ ບໍ່ມີໃຜຊິວ່າບໍ່ໂດນ ບໍ່ໄດ້ເສຍຄ່າທຳນຽມໂຕນີ້ ແລ້ວແຕ່ໝ່ອງໜ້ອຍໝ່ອງຫຼາຍ ບາງໝ່ອງກໍ 1,000 ເສຍ 20 ບາດ, ບາງບ່ອນກໍເສຍ 15 ບາດ, ອັນນີ້ບ່າວຕຽງເສຍ 15 ບາດ. ຖ້າຫຼາຍອີ່ຫຼີ ພາບຫຼາຍອີ່ຫຼີນະ ເຮົາກໍໄປຂໍເພິ່ນໄດ້. ເພິ່ນຝາກມາ ສົມມຸດວ່າ 100,000 ບາດນີ້ ເພິ່ນອາດຈະເອົາ 1,000 ບາດເນາະ ພີ່ນ້ອງເອີຍ. ແລ້ວແຕ່ບາງຮ້ານນະ ເຮົາຄຸຍກັນ ແຕ່ວ່າຕ້ອງໄດ້ເສຍ ພີ່ນ້ອງເອີຍ. ອັນນີ້ບໍ່ເປັນຫຍັງ ບ່າວຕຽງຕື່ມໃສ່ເບິດທຸກຄົນເນາະ ພີ່ນ້ອງເນາະ. ກະສະຫຼຸບແລ້ວກະປະມານເກືອບໆ 60,000 ແຫຼະ ນຳບ່າວຕຽງຕອນນີ້ກໍໄດ້ ພີ່ນ້ອງເນາະ. ກໍສາທຸອະນຸໂມທະນາບຸນນຳເດີ ພີ່ນ້ອງທຸກຄົນ. ກໍຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ ທີ່ຮ່ວມທຳບຸນນຳບ່າວຕຽງຄັ້ງນີ້. ກໍຫວັງວ່າຊິພໍ ແລ້ວກໍຊື້ທີ່ຖວາຍໃຫ້ວັດໄດ້ໄວໆ ພີ່ນ້ອງເອີຍເນາະ. ໄດ້ສ່ຳໃດກໍບໍ່ວ່າກັນ ບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຈົນກວ່າມັນຊິພໍພຸ້ນແຫຼະ ເຮົາກໍຊິໄປຊື້ໃຫ້ເພິ່ນ. ຍັງບໍ່ພໍເຮົາກໍນີ້ແຫຼະ ສົມທົບກັນໄປ ເອົາບຸນນຳກັນໄປ ພໍ່ແມ່ພີ່ນ້ອງເອີຍເນາະ. ມື້ໃດກໍມື້ນັ້ນ ພີ່ນ້ອງເອີຍ. ຍັງເກັບສະສົມກັນໄປຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ຮອດມື້ເພິ່ນຊິຊື້ ເຮົາກໍຊິໄປຖວາຍໃຫ້ເພິ່ນເນາະ ຫຼືວ່າທາງວັດທາງວາເພິ່ນມີຊ່ອງທາງອື່ນຜູ້ມາຊ່ອຍ ເຮົາກະຍິນດີນຳ ຫຼືວ່າສາທຸນຳເນາະ. ຍິ່ງພໍໄວຍິ່ງດີ ຢາກໄດ້ທີ່ໃຫ້ວັດເພິ່ນ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕຽງຂໍຕົວຈົບຄລິບໄປພຽງສ່ຳນີ້ກ່ອນ. ຜູ້ໃດຢາກຊ່ອຍເຮັດບຸນທຳບຸນ ຊື້ທີ່ໃຫ້ວັດ ຖວາຍວັດ ກະຊ່ອງທາງຕິດຕໍ່ຢູ່ທ້າຍຄລິບ ແຕ່ວ່າທັງເຟສ ທັງລາຍ ຫຼືວ່າເຟສບຸກເນາະ ພີ່ນ້ອງເນາະ. ກໍຕິດຕໍ່ມາໄດ້ ພີ່ນ້ອງເອີຍ. ບ່າວຕຽງກໍຊິລວບລວມຈົນກວ່າມັນຊິພໍ ໄປຊື້ໃຫ້ເພິ່ນເນາະ. ສຳລັບຄລິບນີ້ ບ່າວຕຽງຂໍຕົວໄປຫຼັບໄປນອນ ໄປພັກໄປຜ່ອນກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສາທຸ ໃຫ້ໄດ້ບຸນໄດ້ກຸສົນເບິດສູ່ຄູ່ສູ່ຄົນ. ຢູ່ດີມີແຮງ ພ້ອມຄອບພ້ອມຄົວເດີ ພີ່ນ້ອງເດີເນາະ. ບາຍບາຍ ໄປນອນກ່ອນ.